ໜູຫວາຍໃຫຍ່ສຸດ. ເຮົາບໍ່ຍິງ ເພາະວ່າເຮົາກຳລັງໄຕ່. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ຢູ່ກັບຂ້ອຍຄຳສີ. ຄືຕອນນີ້ເນາະ ເຮົາມາເຂົ້າປ່າກັນທຸກຄົນ, ຫຼັງຈາກທີ່ບໍ່ໄດ້ເຂົ້າມາປ່ານານເນາະ, ເປັນເວລາເປັນເດືອນແລ້ວແຫຼະ, ເພາະວ່າເດືອນທີ່ແລ້ວເນາະ ຕັ້ງແຕ່ທ້າຍເດືອນ 7 ເນາະ ເຮົາເດີນທາງກັບໄປບ້ານເກົ່າໜ້ອຍໜຶ່ງ ແລ້ວກໍໄປທ່ອງທ່ຽວແບບສະຖານທີ່ຕ່າງໆໜ້ອຍໜຶ່ງເນາະ, ກໍເລີຍວ່າບໍ່ຄ່ອຍມີໂອກາດໄດ້ເຂົ້າປ່າກັນ. ອັນນີ້ກໍເປັນໂອກາດດີໆ, ບັນຍາກາດຍາມແລງ ຄືການໃຊ້ຊີວິດຢູ່ບ້ານນອກບ້ານນາແບບນີ້ນະ, ຕອນແລງ ຫຼືວ່າຕອນເຊົ້າໆກັບຕອນແລງເນາະ, ຫຼັງຈາກທີ່ເຮັດໄຮ່ເຮັດສວນແລ້ວ ແລ້ວກໍຈະເຂົ້າປ່າກັນແບບນີ້ແຫຼະ, ຫາຢູ່ຫາກິນເນາະ, ຫາຍິງນົກຍິງຮອກ, ຫາເກັບຜັກຫັກໜໍ່ຕາມພາສາຄົນບ້ານນອກເນາະ ມື້ນີ້ເນາະ. ຄືຜູ້ໃດເຂົ້າມາໃໝ່ກໍຢ່າລືມກົດໄລກົດຕິດຕາມໃຫ້ເນາະ, ກົດຕິດຕາມນີ້ເນາະ, ຢ່າລືມ ເພາະວ່າຫຼາຍໆຄົນເບິ່ງຟຣີແລ້ວບໍ່ຕິດຕາມໃຫ້. ໂອເຄ ທຸກຄົນ ມື້ນີ້ເຮົາຊິມາເຂົ້າປ່າກັນວ່າ ເຮົາຊິມາເຮັດຫຼາຍໆຢ່າງເນາະ. ຄືຈຸດປະສົງຫຼັກໃນການມາມື້ນີ້ກໍຄືຂ້ອຍຊິມາຫາຍິງນົກຍິງຮອກນີ້ແຫຼະ, ມາຄົນດຽວອີກ ຄືກັບວ່າຝົນຈະຕົກ ຝົນຈະຕົກເນາະມື້ນີ້ເນາະ, ມືດໆໄປ ຟ້າຄຶ້ມໆໄປເນາະ. ແລ້ວເປັນຈັ່ງໃດແລ້ວກໍຂໍໃຫ້ທຸກຄົນຕິດຕາມຍາວໆໄປ. ກະຮອກກິນ ກະຮອກກິນ. ເປັນຜົນລະໄມ້ປ່າທີ່ມີລົດຊາດຫວານໆ. ຄືກະຮອກນີ້ມັນຈະມາກິນຊ່ວງປະມານ 4 ໂມງແລງຂຶ້ນໄປ 4 ໂມງ ຫຼືວ່າ 5 ໂມງ 6 ໂມງນີ້ແຫຼະ. ຕອນໃກ້ໆຈະມືດກໍມາກິນອີກທີໜຶ່ງ. ງຽບຈິບທຸກຄົນ. ຕອນນີ້ປະມານ 4 ໂມງແລງແລ້ວເນາະ, ເຮົາຈະຫາທີ່ເຝົ້າໂຕຮອກມາກິນ ເພາະວ່າຂີ້ຄ້ານໂລະເນາະ, ເພາະວ່າຊ່ວງນີ້ມີອັນຫຍັງເກາະ ມີອັນຍຸງຫຼາຍເນາະ, ກໍເລີຍວ່າເຮົາຊິບໍ່ໂລະຫຼາຍ, ເຮົາຊິຫາທີ່ດີໆ ເຝົ້າກະຮອກ. ຕອນນີ້ກະນີ້ເນາະ 4 ໂມງປາຍລະ. ເປັນເວລາທີ່ກະຮອກມັນຍັງຈະມາກິນນະ. ອັນນີ້ກໍເປັນຖິ່ນເດີມຂອງເຮົາ. ຖ້າໃຜຈຳໄດ້ປະມານ 4-5 ເດືອນກ່ອນ 5 ເດືອນກ່ອນນີ້ເນາະ ເຄີຍມາຖ່າຍຄລິບຢູ່ນີ້ແຫຼະ. ເພາະວ່າຖ້າຊ່ວງມີອັນຫົວປີມີຫຍັງນະ ຊ່ວງມີກ້ວຍປ່າແບບນີ້ເນາະ ມັນມັກຈະມາກິນຕອນແລງໆກັບຕອນເຊົ້າໆເນາະ. ຕອນນີ້ມັນບໍ່ມີ ເຮົາຈະໄປຫາທີ່ມັນແບບເດີນຜ່ານເນາະ, ເຮົາຈະໄປເຝົ້າຢູ່ຫັ້ນ ເຝົ້າກະຮອກ ກະຮອກ. ມີແຕ່ເວົ້າໄດ້ຊ່ວງນີ້ເນາະ, ຄັນຕໍ່ໄປກະຫາຊິບໍ່ໄດ້ປາກແຫຼະ, ມີແຕ່ວ່າເບິ່ງຄລິບຢ່າງດຽວ ແບບເບິ່ງບັນຍາກາດເອົາຢ່າງດຽວເນາະ. ຕອນນີ້ເຮົາກໍຊິບໍ່ເວົ້າແຮງ ເພາະວ່າດຽວຊິເປັນການລົບກວນ ແລ້ວມັນຊິໜີໝົດຫັ້ນນະ. ໂອເຄ ທຸກຄົນ ມາເຈີກັນ. າຈະນັ່ງເຝົ້າຢູ່ນີ້ເນາະ ນີ້ເນາະ ເວລາແບບມັນຊິໄປອອກຫາກິນຫຍັງນະ ມັນຈະຕາຍມາຕາມເຄືອໄມ້ແບບນີ້ແຫຼະ. ນີ້ເນາະ ນີ້ຄືຈຸດພັນຊັ້ນດີຂອງກະຮອກເລີຍ ຕາຍແບບນີ້ເນາະ ມັນຊິໄປຫາກິນຜົນລະໄມ້ແມ່ນຫຍັງຫັ້ນນະ ມັນຈະຜ່ານມາພີ້ ເຮົາຈະເຝົ້າຢູ່ນີ້ແຫຼະ. ໂອເຄ ທຸກຄົນ ເຮົາເຈີກັນຕອນນີ້. ຄືແບບຝົນຈະຕົກອີກແລ້ວເນາະ ຕ້ອງລໍອີກໜ້ອຍໜຶ່ງ ປະມານ 7 ໂມງ ຫຼືວ່າ 8 ໂມງເຮົາຈຶ່ງກັບ ເພາະວ່າເຮົາຊິໄຕ່ຕອນກາງຄືນ ເຮົາຊິໄຕ່ຈຳພວກໂຕບັງເນາະ ບັງລົວແມ່ນຫຍັງ ຫຼືວ່າກະລອກບິນຫັ້ນນະ ແລ້ວກໍໂຕໜູຫວາຍແມ່ນຫຍັງ ມັນອອກຫາກິນກາງຄືນເນາະ ແລ້ວຊິໄຕ່ໂຕນັ້ນອີກ ບໍ່ຮູ້ວ່າມັນມີບໍ່ມີ ເພາະວ່າເຮົາບໍ່ໄດ້ມາປ່ານີ້ເນາະ ເປັນເວລາ 5-6 ເດືອນແລ້ວ ບໍ່ໄດ້ເຂົ້າມານີ້ເລີຍ. ຕອນນີ້ຄືວ່າງຽບຈິບ. ໂອເຄ ເຮົາເຈີກັນທຸກຄົນ. ບໍ່ຖືກຊ້ຳ ບໍ່ຖືກ ບໍ່ຖືກ. ນີ້ໆ ຍັງຕົວໜຶ່ງ ພຸ້ນ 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 ພຸ້ນ. ມັນມານຳກັນສອງຕົວ ແຕ່ວ່າຍິງບໍ່ຖືກທຸກຄົນ ນີ້ເຫັນບໍ່? ເສຍດາຍສຸດ. ສະບາຍດີທຸກຄົນ ຕອນນີ້ເວລາປະມານ ແປັບໜຶ່ງ ນີ້ເນາະ 19 ໂມງກັບ 20 ນາທີ 7 ໂມງກັບ 20 ນາທີເນາະ. ຄືຕອນນີ້ເຮົາຢູ່ປ່າກັນ ຢູ່ຄົນດຽວ. ຄືຕອນແລກເຮົາວ່າຊິມາຍິງໂຕກະຮອກເນາະ ແຕ່ວ່າບໍ່ໄດ້ຍິງ ເພາະວ່າໄດ້ຍິນອັນສຽງອັນໄກ່ປ່າບິນຂຶ້ນໄປນອນຫັ້ນນະ. ຕອນນີ້ເຮົາກໍເລີຍວ່າຊິໄປໄຕ່ ຊິໄປຫາມັນ ໄດ້ຍິນມັນຂຶ້ນໄປນອນພຸ້ນເນາະ ແຈນັ້ນເນາະ. ຕອນນີ້ປະມານ ດີແທ້ກໍປະມານຕອນເດິກໆໄປຍິງຈຶ່ງດີເນາະ ຢ້ານມັນຊິບິນຫັ້ນນະ. ແຕ່ວ່າບໍ່ເປັນຫຍັງ ເພາະວ່າຮູ້ສຶກວ່າຫິວເນາະ ບິນກໍຢ່າ ຢ່າມັນ. ຕອນນີ້ເຮົາຊິໄປຊອກເນາະ ຊິໄປຊອກວ່າມັນຂຶ້ນໄປນອນຢູ່ໃສ. ໄດ້ຍິນສຽງໄກ່ປ່າຂຶ້ນໄປນອນຕົວດຽວເນາະ ຕົວດຽວ. ຕອນນີ້ຮູ້ສຶກວ່າຫິວເຂົ້າແຮງພີ່ນ້ອງເອີຍ. ນີ້ເນາະ ຢ້ານມັນຊິໜີ ຊິບິນໜີຄືກັນ ຊິຫຼຸດທຶນ. ມື້ກີ້ໂຕຮອກມາເປັນສີ່ຫ້າຫົກຕົວເນາະ ແຕ່ວ່າບໍ່ໄດ້ຍິງ ເພາະວ່າຖ້າເຮົາຍິງໂຕຮອກຫັ້ນນະ ສຽງປືນມັນແຮງເດ້ ແລ້ວມັນຊິບິນໜີໝົດ ໄກ່ປ່າ. ໂອເຄທຸກຄົນ ຕອນນີ້ເຮົາໄປຊອກກັນ ໄປຊອກໄກ່ປ່າ ດຽວເຈີກັນ. ຕອນນີ້ເຮົາຊິບໍ່ປາກບໍ່ເວົ້າຫຍັງແລ້ວເນາະ ມີແຕ່ຂໍໃຫ້ທຸກຄົນຕິດຕາມເບິ່ງບັນຍາກາດ ເບິ່ງພາບເອົາເນາະ. ດຽວເຮົາໃສ່ອັນນັ້ນເນາະ ປາກ ຫຼືວ່າໃສ່ສຽງດັງຫັ້ນນະ ດຽວມັນຊິໜີ ມັນຊິບິນໄປເລີຍ. ນີ້ກໍຢ້ານໆຢູ່ ດຽວຊິຫຼຸດທຶນ. ໂອເຄ ທຸກຄົນຕິດຕາມຍາວໆໄປ. ໜູຫວາຍໃຫຍ່ສຸດ ໜູຫວາຍ ໜູຫວາຍໃຫຍ່ສຸດ. ເຮົາບໍ່ຍິງ ເພາະວ່າເຮົາກຳລັງໄຕ່ໄກ່ປ່າເນາະ. ຍດາຍຕອນນີ້ເຮົາກຳລັງໄຕ່ໄກ່ປ່າເນາະ. ໜູໄວ ໜູໄວ. ຫາງມັນໂຄດຍາວ ເສຍດາຍເນາະ. ດຽວເຮົາຊອກຍິງໄກ່ປ່າແລ້ວຄ່ອຍຈຶ່ງຍິງໜູຫວາຍຕາມຫຼັງ. ຄືຕອນນີ້ເນາະ ຊອກບໍ່ເຫັນວ່າມັນໄປນອນຢູ່ຕົ້ນໃດນະ. ມັນປີນຂຶ້ນມານອນໃນຂົງເຂດນີ້ແຫຼະ ແຕ່ວ່າເຮົາຊອກບໍ່ເຫັນ. ມັນຄ່ອນຂ້າງຕຶກເລີຍທີດຽວ. ເສຍແຮງ. ເມື່ອກີ້ເຮົາຍິງຫັ້ນກະຮອກ ຫຼືວ່າຍິງໜູຫວາຍ ມັນຍັງໄດ້ຫຼາຍຕົວເຕີບເດ້. ແຕ່ວ່າເຮົາລໍຍິງໄກ່ປ່າຢ່າງດຽວນະ ກໍເລີຍວ່າເນາະ ຊອກບໍ່ເຫັນ. ຈັ່ງແມ່ນຊວຍມື້ນີ້ ຫຼືວ່າເພາະວ່າຊ່ວງນີ້ມີໜູຫວາຍມັນຍັງແລ່ນໄປໆມາໆນະ. ໜູຫວາຍລົບກວນແລ້ວມັນບິນໜີ ກະບໍ່ໄດ້ຍິນສຽງບິນໜີອີກຫັ້ນນະ. ຊອກມາເປັນປະມານ 30 ນາທີເນາະ ບໍ່ເຫັນ. ເມື່ອຍຈິງໆ. ຕອນນີ້ກໍມີແຕ່ຊິກັບໄປແລ້ວເນາະ ກັບໄຕ່ໄປຕາມທາງວ່າຊິມີໂຕບາງ ຫຼືວ່າກະຮອກບິນແມ່ນຫຍັງ ໜູຫວາຍແມ່ນຫຍັງບໍ່ເນາະ. ຊິໄຕ່ກັບໄປທຸກຄົນ ແລ້ວເຈີກັນ. ຄືວັນນີ້ບໍ່ມີໂຊກບໍ່ມີລາບເນາະ ມື້ນີ້ເນາະ ຈັ່ງແມ່ນຊວຍ ບໍ່ໄດ້ຫຍັງສັກຕົວເລີຍ. ເມື່ອກີ້ຄັນຍິງອັນໂຕກະຮອກ ໂຕໜູຫວາຍແມ່ນຫຍັງກະໄດ້ຫຼາຍຕົວພໍສົມຄວນເນາະ ແຕ່ວ່າເຮົາບໍ່ໄດ້ຍິງນະ ຄິດວ່າຈະຍິງໄກ່ປ່າ ແຕ່ວ່າຊອກບໍ່ເຫັນເນາະ ບໍ່ຮູ້ວ່າມັນຂຶ້ນໄປນອນຕົ້ນໃດ. ມັນຄ່ອນຂ້າງທຶບນະ ກໍເລີຍບໍ່ໄດ້ເນາະ. ບໍ່ເປັນຫຍັງ ດຽວມື້ໜ້າຄ່ອຍມາໃໝ່ເນາະ ມື້ໜ້າຄ່ອຍມາຊອກໃໝ່. ມື້ນີ້ບໍ່ໄດ້ ແບບນີ້ແຫຼະ ການໃຊ້ຊີວິດຢູ່ບ້ານນອກບ້ານນາເນາະ ບາງມື້ກໍໄດ້ ບາງມື້ກໍບໍ່ໄດ້ ແບບນີ້ນະ. ເຮົາບໍ່ສາມາດບອກລ່ວງໜ້າໄດ້ເລີຍວ່າເຮົາຊິໄດ້ໂຕມາຫຍັງ ວ່າຊິໄດ້ມາຫຍັງກັບໄປບໍ່ຫັ້ນນະ. ຄືວັນນີ້ເຮົາບໍ່ໄດ້ຫຍັງເລີຍ ຊິກັບບ້ານມືເປົ່າ ບໍ່ເປັນຫຍັງເນາະ. ຄືເຮົາເອົາກ້ອງໂກໂປຣຖ່າຍເນາະ ແລ້ວມັນຄ່ອນຂ້າງມືດທີດຽວ ຊ່ວງກາງຄືນແບບນີ້. ໂອ້ ແມງມຸມ. ແມງມຸມໂຄດໃຫຍ່ ກຳລັງກິນແມງໄມ້ຢູ່ແບບນີ້ ກໍຊິຍ່ວງໃຫ້ເນາະ. ໂອ້ ໂຄດໃຫຍ່ ກຳລັງກິນມະແລງ. ໂອເຄ ທຸກຄົນ ອາດຊິບໍ່ລົບກວນມັນ. 9 ໂມງຍັງລະ. ໂອເຄທຸກຄົນ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ມື້ນີ້ຖືວ່າບໍ່ມີໂຊກບໍ່ມີລາບເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວຜູ້ໃດເຂົ້າມາໃໝ່ເນາະ ຢ່າລືມກົດຕິດຕາມໄວ້ຊ່ອງອາຄານ້ອຍເນາະ. ເຖິງວ່າເບິ່ງຫຼືບໍ່ເບິ່ງກໍແລ້ວແຕ່ ກົດຕິດຕາມໄວ້ກ່ອນເນາະ ເພື່ອເປັນກຳລັງໃຈໃຫ້ເຮົາ ເພາະວ່າຕ້ອງການໃຫ້ມັນຮອດ 100,000 ຊັບພາຍໃນເດືອນນີ້ເນາະ ທ້າຍເດືອນ. ບໍ່ຮູ້ວ່າຊິໄດ້ບໍ່ໄດ້ ຂຶ້ນກັບທ່ານຜູ້ຊົມເນາະ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດຕິດຕາມໃຫ້ແດ່. ດຽວພົບກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.